ຫ້ອງການກະສິກຳ ແລະ ປ່າໄມ້ ເມືອງສາມັກຄີໄຊ ແຂວງອັດຕະປື ໃຫ້ຮູ້ວ່າ ປັດຈຸບັນຊາວກະສິກອນພາຍໃນເມືອງ ສາມາດເກັບກ່ຽວເຂົ້າສຳເລັດ 100%. ທ່ານນາງ ລັດສະໄໝ ຄຳພິລາວົງ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ ເມືອງສາມັກຄີໄຊ ແຂວງອັດຕະປື ໃຫ້ຮູ້ວ່າ ເພື່ອເຮັດໃຫ້ການເກັບກ່ຽວຜົນຜະລິດນາແຊງໃຫ້ທ່ວງທັນຕາມລະດູການ ແລະ ຮັບປະກັນການຕົກເຫ່ຍເສຍຫາຍ ພ້ອມທັງກະກຽມການຜະລິດເຂົ້ານາປີແຕ່ຫົວທີ, ຄະນະນຳ ແລະ ພະນັກງານວິຊາການຫ້ອງການກະສິກຳ ແລະ ປ່າໄມ້ເມືອງ ໄດ້ເອົາໃຈໃສ່ເຄື່ອນໄຫວຊຸກຍູ້ປະຊາຊົນຂຸ້ນຂ້ຽວເກັບກ່ຽວຜົນຜະລິດເຂົ້ານາແຊງຂອງຕົນ, ໂດຍເລີ່ມແຕ່ທ້າຍເດືອນເມສາຮອດປັດຈຸບັນ ສາມາດສຳເລັດ 100%. ທ່ານນາງ ລັດສະໄໝ ຄຳພິລາວົງ ໃຫ້ຮູ້ຕື່ມວ່າ ການຜະລິດເຂົ້ານາແຊງປີນີ້ທົ່ວເມືອງສາມັກຄີໄຊ ມີເນື້ອທີ່ຕົວຈິງ 55 ກວ່າເຮັກຕາ, ມີ 80 ຄອບຄົວ, ໃນນັ້ນນາຢອດ 8 ເຮັກຕາ, ມີຫົກຄອບຄົວ ແລະ ນາດຳ 47 ກວ່າເຮັກຕາ, 74 ຄອບຄົວ. ສ່ວນແນວພັນເຂົ້າທີ່ໃຊ້ແມ່ນເຂົ້າພັນປັບປຸງທີ່ມີອາຍຸສັ້ນ, ເຮັດການເກັບກ່ຽວສຳເລັດໄວກວ່າທຸກປີ. ສະເລ່ຍສະມັດຕະພາບຜົນຜະລິດໄດ້ 3 ໂຕນກວ່າເຮັກຕາ, ຜົນຜະລິດໄດ້ 196 ກວ່າໂຕນ, ທຽບໃສ່ປີຜ່ານມາແມ່ນຫຼຸດແຜນການ 61 ກວ່າສ່ວນຮ້ອຍ. ໃນໂອກາດທີ່ທ່ານນາງ ລັດສະໄໝ ຄຳພິລາວົງ ຍັງຝາກເຖິງພໍ່ແມ່ປະຊາຊົນໃຫ້ເອົາໃຈໃສ່ກະກຽມຜະລິດລະດູຝົນ ເປັນຕົ້ນ ກະກຽມເນື້ອທີ່ປູກເຂົ້ານາປີ, ປູກພືດຊະນິດຕ່າງໆ, ກະກຽມແນວພັນ, ວັດຖຸອຸປະກອນ, ເຄື່ອງກົນຈັກຮັບໃຊ້ທີ່ຈຳເປັນໃນແກ່ການຜະລິດ. ທັງນີ້ກໍເພື່ອເຮັດໃຫ້ການຜະລິດລະດູຝົນນີ້ທ່ວງທັນຕາມລະດູການ, ຮັບປະກັນໃຫ້ໄດ້ຜົນຜະລິດທີ່ສູງ.